ຄົນມາຢາມເອື້ອຍຊະນີຢູ່ເຮືອນ. ປາດຕິໂທ ຊິແລ້ວແລ້ວນີ້ ມັນຊິແລ້ວແລ້ວນະນີ້. ໄປ ຂຶ້ນໄປເບິ່ງດູ. ປາດຕິໂທ ຊິແລ້ວແລ້ວນະນີ້ເນາະ. ແມ່ນເພິ່ນເຮັດໃຫ້ຄັນໄດ ເຮັດເອງເລີຍນະ. ຂຶ້ນໄດ້ຢູ່ໃນລະ. ນີ້ເວົ້າແຫຼະ ແລກໆຊິໄປເວົ້າເລື່ອງວ່າຢູ່ຫວຽດ ຫຼືວ່າຢູ່ໄທດີເນາະ. ແຕ່ວ່າທີ່ຈິງບໍລິສັດເຂົາເຈົ້ານີ້ ເຂົາເຈົ້າເຮັດວຽກເນາະ ຢູ່ນຳຢູນິເທວເນາະ ກ່ຽວກັບເລື່ອງຂົນສົ່ງແຫຼະທຸກຄົນ ເປັນບໍລິສັດດຽວກັນເນາະ ແຕ່ວ່າເປັນເຄືອຂ່າຍມືຖືເນາະ. ກະເພິ່ນກໍບໍ່ຮູ້ວ່າເຂົາເຈົ້າຊິມີສິດທິພິເສດບໍ່ ເພາະວ່າອັນນ່າ ເຂົາເຈົ້າເຮັດວຽກກະກັບບໍລິສັດຫວຽດນາມຢູ່ແຫຼະ. ທຸກຄົນເດີ ສະບາຍດີຕອນສວຍເນາະ. ມື້ນີ້ນີ້ໂຕຍກຳລັງເດີນທາງຊິໄປຫາເອື້ອຍຊະນີເນາະ ໄປເບິ່ງວ່າເຮືອນເພິ່ນຮອດໃສລະ ໄປຢາມລາວພ້ອມເນາະທຸກຄົນ. ບໍ່ໄດ້ໄປແວະດົນລະ ມື້ນີ້ນີ້ກໍມີໂອກາດດີກໍເລີຍວ່າໄປຊະເນາະ. ກະວ່າຊິເອົາລົດນີ້ໄປສ້ອມອີກ ເພາະວ່າແປງຜິດຈຸດເນາະ. ໂຕຍຮູ້ສຶກເຂົາເຈົ້າແປງຜິດຈຸດ ຄັນແປງຖືກມັນດີລະ ມັນບໍ່ເປັນນຳຫົວສີດເນາະ ເປັນນຳ ເພິ່ນວ່າມື້ວານນີ້ເຂົາເຈົ້າວ່າສັນນິຖານວ່າ ໂຕເທີໂບຫັ້ນຊິມີບັນຫາ ເພິ່ນວ່າ ເພາະວ່າມີນ້ຳມັນມັນຊຶມອອກມາ ແຕ່ບໍ່ຮູ້ວ່າຊິແມ່ນເທີໂບແທ້ບໍ່ ຫຼືວ່າມັນມີບ່ອນຮົ່ວເນາະ ຫຼືວ່າມັນມີບ່ອນຮົ່ວ. ມັນມີບ່ອນຮົ່ວ ເຂົາເຈົ້າກໍຕ້ອງແບບ ອັນນ່າ ໄປກວດໆເບິ່ງກ່ອນຫັ້ນນະ. ແປງບໍ່ຖືກຈຸດທຸກຄົນ. ມື້ວານນີ້ກໍເລີຍວ່າໂຕຍໄປອີກມື້ນີ້ ເຂົາເຈົ້າປິດເນາະ ມື້ນີ້ວັນທິດ ລືມເບິ່ງມື້ ໂຕຍກໍໄດ້ ເຂົາເຈົ້າພາກັນໄປເລາະເບິດ ໂຕຍກໍເລີຍວ່າ ຊັ້ນກໍໄປຫາເອື້ອຍນີຊະ ວ່າຊິກັບມານອນເຮືອນຄັກໆຢູ່ ຄືໄປຢາມເອື້ອຍນີດີກວ່າ. ແລ້ວກໍວ່າຊິໄປ ຢາກໄປໃສ່ອັນນັ້ນນຳ ໂຕຍຢາກໃສ່ຜ້າພົມປົກນີ້ນະ. ຮູ້ສຶກວ່າເຮັດແຕ່ນີ້ແລ້ວມັນຮ້ອນຈັ່ງໃດຮູ້ ຄັນມີຜ້າພົມຄືຊິຊ່ວຍໜ້ອຍໜຶ່ງ ໂຕຍວ່າເດ້. ແລ້ວກໍຄັນມັນເປື້ອນ ເຮົາກໍແຄ່ເອົາມັນໄປທຸ່ງໆໆໆຊີ້ນະ ເອົາໄປປັດຕົບໆໆຝຸ່ນອອກ ມັນກໍອອກຊີ້ນະ. ນີ້ເດ້ ຜ້າຫົ່ມປົກນີ້. ເຮືອນໃນນີ້ກໍບໍ່ໄດ້ຢູ່ໄກເຮືອນໂຕຍປານໃດດອກ. ຄັນວ່າອັນນັ້ນໂຕຍກໍໄປແວະໃຫ້ລາວໜ້ອຍໜຶ່ງ ແລ້ວກໍຊິກັບມາເຮືອນລະ. ຮູ້ສຶກວ່າເມື່ອຍທຸກຄົນ ເມື່ອຍຫຼາຍມື້ຊ້ອນໂພດ. ໂຕຍຢາກນອນສວຍຈັກມື້ຄັກໆ. ມື້ນີ້ເຂົາເຈົ້າກໍນັດຕີດອກແດ່ ກໍເລີຍວ່າຊິໄປນອນເອົາແຮງ. ແຕ່ວ່າພາທຸກຄົນໄປແວະເຮືອນໃນນີ້ກ່ອນ ອາບນ້ຳອາບທ່າແລ້ວ ແລ້ວກໍອອກໄປ. ມື້ອື່ນພັດ ບາງທີມື້ອື່ນຕອນເຊົ້າໂຕຍຊິໄປໃຫ້ເຂົາເຈົ້າເບິ່ງໃຫ້ເນາະ. Sometime ໃຫ້ເຂົາເຈົ້າເບິ່ງໃຫ້ ແລ້ວກະບັດນີ້ນີ້ກະເບິ່ງໃຫ້ລະຈຶ່ງໄປວຽກວ່າຊັ້ນຊະ. ໂຕຄິດວ່າໄປວຽກອັນນັ້ນໜ້າຈະບໍ່ຍາກປານໃດດອກ ໄປຊ່ວງເຊົ້າໆ ໄປແຕ່ເຊົ້າ ປະມານ 1 ໂມງ 1 ໂມງໃຫ້ໄດ້ອອກໄປ ກໍໜ້າຈະທັນຢູ່ເນາະ. ມື້ນີ້ວັນທິດກໍປິດອີກ ບ່ອນໂຕຊິໄປວຽກກໍໄດ້. ມາວຽງເທົ່າໃດທຸກຄົນ ບໍ່ໄດ້ຢູ່ບ່ອນເກົ່າຈັກເທື່ອເດີ ຊິບອກໃຫ້. ໄດ້ຂີ່ລົດອອກໄປນັ້ນອອກໄປນີ້ ບໍ່ໄດ້ເຊົາ ບໍ່ໄດ້ຢູ່ໄດ້ເຊົາຈັກເທື່ອ. ນີ້ 11 ໂມງ 21 ແລ້ວນີ້ ໄປກິນເຂົ້າເຮືອນໃນນີ້ເລີຍນີ້ ບໍ່ຮູ້ຊິມີຫຍັງກິນຫຸ. ໄປອາໄສໄປກິນທາງໜ້າເລີຍ. ແຕ່ຄັນເອື້ອຍນີ້ເຮັດອັນນ່າ ທອດຂາໄກ່ໃຫ້ກິນຄືຊິຄັກ. ເອື້ອຍນີ້ເຮັດແຊບໆກວ່າທຸກຄົນ. ຢາກອັນນັ້ນຢູ່ ຢາກກິນຢູ່. ເອື້ອຍນີ້ລາວກໍບໍ່ໄດ້ໄປໃສມື້ນີ້ ກໍເລີຍວ່າໄປແວະຫາລາວໜ້ອຍໜຶ່ງ. ມື້ອື່ນເນາະ ມື້ອື່ນຕອນແລງ ຮູ້ສຶກວ່າເຂົາເຈົ້າມີນັດກັນຊຸມເນາະ ຊຸມອາຫານກັນ ມີນັດກັນກິນເຂົ້າ. ໂຕຍກໍບໍ່ໄດ້ທັກຫານັ້ນແດ່ ແມ່ຕູ້ເນີຍເພິ່ນວ່າເພິ່ນຢາກພັກຜ່ອນເນາະ ກໍເລີຍວ່າ ຊັ້ນກໍໄວ້ເຈີກັນວັນອັງຄານ ບາດດຽວມື້ເຮົານັດເຈີກັນ. ໂຕຍກໍຊິໄປຮັບເພິ່ນແຕ່ເຊົ້າ ໄປຮັບແຕ່ເຊົ້າ ແລ້ວກໍອອກເດີນທາງເລີຍກໍທຸກຄົນ. ໂຕຍກໍກຽມລົດໃຫ້ມັນສົມບູນທີ່ສຸດແຫຼະ. ນີ້ໄປຊື້ນ້ຳຫອມມາໃໝ່ພ້ອມ ແປກທີ່ນີ້ ໂຕຍບໍ່ຢາກເອົາໄມ້ສຽບເນາະ ຄັນເອົາໄມ້ສຽບແລ້ວມັນແປັບດຽວມັນກໍເບິດ. ຫອມໃສ່ລົດ ຫອມໆ ເພິ່ນມາໃຫ້ກຽມໄດ້ບໍ່ດີທີ່ສຸດເນາະ. ນີ້ເບາະນັ່ງ ໂຕຍກໍຫຸ້ມໃໝ່ລຽບຮ້ອຍເນາະ ສະບາຍໆເລີຍ. ເປັນລົດຮັບທົວເດີ ແມ່ນໃຜໄດ້ມາທ່ຽວຝັ່ງລາວເນາະ ຈ້າງໂຕຍໄດ້ເນາະ ໂຕຍຮັບທົວ. ໂອ້ຍ ວ່າບໍ່ໄດ້ເດ້ເນາະ ບາງທີມີຫຼາຍຄົນມາທ່ຽວ ພາທົວ ພໍມີລາຍໄດ້ເສີມ ກໍດີຄືກັນເດ້ລະ. ເພາະວ່າໂຕຍກະ ຄັນຊິວ່າກະ ໂຕຍກະມັກເດ້ດ້ານນີ້ ມັກແບບເລື່ອງອອກທົວ ແຕ່ວ່າໄປກັບເພິ່ນກະຕັ້ງໃຈວ່າພາໄປຊື່ ບໍ່ໄດ້ແບບວ່າຈັດທົວຈັດເທີ ບໍ່ແມ່ນເດີທຸກຄົນເດີ. ແບບວ່າເພິ່ນວ່າ ຫາພາໄປແດ່ ກໍເລີຍວ່າ ໄດ້ຮັບປາກເພິ່ນແລ້ວກໍເລີຍໄປຊື່ເນາະ. ແລ້ວກະບັດນີ້ນີ້ກະໄປກະ ຈັດເຕັມທີ່ເນາະ ຢາກໄປໃສກໍພາໄປ ເພາະວ່າຄັນຊິວ່າໂຕຍກໍມີປະສົບການເລື່ອງການທ່ອງທ່ຽວນີ້ຫຼາຍສົມຄວນເນາະ ທົ່ວປະເທດລາວ ທຸກຄົນຄິດເບິ່ງເນາະ ຫຼາຍເດ້ ໄປນັ້ນໄປນີ້ ໄປນັ້ນໄປນີ້ ໂອ້ຍ ໄປທາງໃດກໍເຈີຄົນແຕ່ຮູ້ຈັກເນາະ ຄົນຮັກຄົນແພງ ໄປທາງໃດກໍສ້າງມິດສ້າງສະຫາຍໄວ້ເນາະ ໄປໃຕ້ກໍໄດ້ ໄປເໜືອກໍໄດ້ ໄປເໜືອແຮງສະບາຍ ເຈີຜູ້ນັ້ນເຈີຜູ້ນີ້ ຮູ້ຈັກຫຼາຍຄົນ ຮັກກັນໄວ້ດີແລ້ວເນາະ. ໂອ້ ເບິ່ງໝາ ແມ່ນຫົວອອກມານອກ ຢ້ານມັນຊິໂດດອອກນອກເດ້. ດຽວໄປແວະຫາເອື້ອຍນີກ່ອນທຸກຄົນ ໄປແວະຫາເອື້ອຍຊັນນີກ່ອນ ເຮືອນເພິ່ນຮອດໃສລະ ຮູ້ສຶກວ່າຊັ້ນສອງເພິ່ນແລ້ວລະ ກຽມເທເສົາຂຶ້ນອີກເນາະ. ວີດ ວີດເລີຍ ປ່ຽນນ້ຳມັນເຄື່ອງລະ ທັງເອົາ ທັງເອົາ. ໄປເຈີກັນຢູ່ເຮືອນເອື້ອຍຊັນນີທຸກຄົນ. ທຸກຄົນມາຢາມເອື້ອຍຊັນນີຢູ່ເຮືອນ ປາດຕິໂທ ຈິແລ້ວແລ້ວນີ້ ມັນຈິແລ້ວແລ້ວນະນີ້ ຊິແລ້ວເສົາແລ້ວ. ອັນນີ້ເພິ່ນອັນນ່າ ກຳລັງອັນນັ້ນຢູ່ ຊິພາມາທົວເຮືອນ. ເດ້ ໃຫ້ແມ່ພອຍໄດ້ພາທົວເນາະ ແມ່ພອຍແຮງເກັ່ງ ພຣີເຊັນເບິ່ງດູແມ່ພອຍ. ຄືເຮັດຫຼາຍຊັ້ນແທ້ ສາມຊັ້ນຕິ ສອງ ສອງຊັ້ນ. ເບິ່ງເຂົາເຈົ້າກໍ່ອັນນີ້ຂຶ້ນນຳ ກໍ່ເທຢ່າງດຽວຕິນີ້ ເທໜາເຕີບເດ້ເນາະ ຄືເທໜາຊັ້ນ. ມັນຈຶ່ງທົນທານ. ຮະ? ມັນຈຶ່ງທົນທານແທ້. ຕົວແຮງທົນຕົງນີ້. ທາງນັ້ນເຂົາບໍ່ວ່າຫຍັງເດ້ລະ? ຫຶ? ບໍ່ ຍັງບໍ່ໄດ້ກາຍໄປເດ້. ມັນຄືສວດໄປພຸ້ນແທ້? ບໍ່ສວດ ມີແຕ່ຮອດອັນນີ້ເຮົານີ້ເດ້. ຫຍັງແຜ່ນເຫຼັກນີ້ ເອີ ນີ້ ກອງຄານນີ້ນະ ບໍ່ແມ່ນເນາະ ຄືແຕ່ແຜ່ນເຫຼັກນີ້ແຫຼະ. ມັນຮອດຕົວນີ້ ມັນກໍບໍ່ໄດ້ຮອດເຮືອນເຂົາເຈົ້າ. ໄປ ຂຶ້ນໄປເບິ່ງເບິ່ງດູ. ໄປ ຂຶ້ນໄປ. ທິໂທ ຈິແລ້ວແລ້ວນະນີ້ເນາະ. ຈິແລ້ວ ຈິແລ້ວທາງມັນ. ແມ່ນບໍ່ ມີເຮັດເທື່ອກັນໄດ? ອາຄານເຮັດເອງ. ເຮັດເອງເລີຍນະ? ຂຶ້ນໄດ້ຢູ່ໃນລະ? ໄດ້ ແຕ່ວ່າມັນຈະບໍ່ລຽບເດ້ ກໍເລີຍມາໂອບໆແບບນີ້ ແບບນີ້. ເຮັດເອງເລີຍນະ? ເທທາງເທິງນີ້ເດ້. ອັນນີ້ກໍເຮັດເອງທັງໝົດ. ພິລຶກເນາະ ຫ້ອງນ້ຳເດ້ນີ້. ເຮົາໄປເບິ່ງນຳເພິ່ນວ່າ ອັນນີ້ເພິ່ນເຮັດນຳລາວນີ້. ມີໄອ້ຄານ ມີແຂກ ແລ້ວກໍແມ່ ເຮັດສາມຄົນ. ສາມຄົນນະ? ໂອ້ຍ ພິລຶກເນາະ. ອັນນີ້ຫາກໍແກະມື້ຄືນນີ້. ແລ້ວກໍຫາເອົາຊ່າງເຮັດເນາະ. ແມ່ນ ອັນນີ້ຈະເປັນຫ້ອງນອນນີ້ ຫ້ອງນອນເຈົ້າຂອງເຮືອນນີ້ຈະ 7 ແມັດ 7 ຄູນ 4. ປາໂທ້ ຊ່ຳຊິຍັດເນາະ. ເພາະວ່າຕອນນີ້ຫັ້ນກະມ້ຽນຫ້ອງ ຊິອອກໄປນອກແຕ່ເຊົ້າພຸ້ນ ບໍ່ໄດ້ອອກ ຍ້ອນວ່າມ້ຽນຫ້ອງສວຍຈັກໜ້ອຍຈຶ່ງອອກໄປ. ເບິ່ງທຸກຄົນ ມ່ວນ ໂອ້ ສູງຢູ່ເດ້ເນາະ. ຫ້ອງນ້ຳຫ້ອງນອນຮຽບຮ້ອຍ ຈະເປັນຫ້ອງນ້ຳ ກຽມໆໄປເລີຍ. ທາງນີ້ຈະເປັນຫ້ອງນອນ ຫ້ອງນ້ຳ ຄິດວ່າທຳອິດຫັ້ນຊິເຮັດຫ້ອງໃຫຍ່ໆ ບັດມາເຫັນລະ ໂອ້ຍ ນ້ອຍ ໃສ່ອ່າງບໍ່ໄດ້ ກໍເລີຍວ່າ ອ່າງຫຍັງເກາະ? ຮະ? ອ່າງຫຍັງ? ອ່າງອາບນ້ຳ. ປາໂທ້ ໃສ່ບໍ່ໄດ້ ກໍເລີຍວ່າຖ້າຢາກອາບນ້ຳອຸ່ນນີ້ ຕ້ອງເອົາອັນອ່າງເທປູນມາຖອກນ້ຳໃສ່ເນາະ. ອັນນີ້ເຮັດເປັນອ່າງຝັກບົວ. ປະມານນີ້ ນີ້ຊິເຮັດອ່າງອາບນ້ຳອີກ. ກົດແລ້ວກໍອັນ ແຕ່ວ່າມັນໃສ່ບໍ່ໄດ້ ແລ້ວມັນນ້ອຍ. ເອີ ລາວກໍເຮົາຊ່າງເຮັດເນາະ. ເບິ່ງລາວເຮັດເອງທຸກຄົນ. ອັນນີ້ກໍເຮັດເອງ. ຫາກໍມັດນີ້. ຮະ? ຫາກໍມັດ. ອັນນີ້ກໍເຮັດເອງນີ້. ຜ່ານມານີ້ແກະເສົາຍາກ. ດຽວນີ້ເພິ່ນຈະເຮັດເປັນອັນນີ້. ເບິ່ງນຳຢູທູບ. ແມ່ນ. ເຮັດເປັນບລັອກແບບນີ້ໃສ່ ເວລາແກະອອກແລ້ວເຮົາຫັນອອກແລ້ວກໍແລ້ວຊີ້ນະ. ເຮັດແລ້ວກໍຂາຍຕໍ່ເຂົາເອົານີ້. ມີຄົນເອົາກໍ? ເຮັດເທື່ອລະສາມ ເທື່ອແລ້ວນີ້ໄດ້ສາມລະ ອາທິດນີ້ໄດ້ອີກສາມ. ເອີ ເທື່ອລະສາມກໍໄດ້ແລ້ວ ສ່ຳນີ້ ໄປສາມ ທິດຕໍ່ໄປສາມ ເພາະວ່າຄືເຮົາມີງົບໜ້ອຍທຸກຄົນ. ຍາມໃດຊິແລ້ວນີ້? ເຮົາເຮັດ 3 ປີ ອີກ 3 ປີ ກໍບໍ່ຮູ້ວ່າຊິແລ້ວບໍ່ ເພາະວ່າທຳອິດຫັ້ນວ່າຊິເຮັດເຮືອນໃຫ້ແລ້ວລະຊິໄປເອົາລູກເນາະ ແຕ່ວ່າອາຍຸຫຼາຍແລ້ວ ອາຍຸຫຼາຍແລ້ວ ລະກະ ເລີຍປ່ຽນແຜນ ເຮືອນນີ້ຫັ້ນປ່ຽນແຜນ ເຮັດໄປເທື່ອເລັກເທື່ອນ້ອຍ ລະກະບາດນັ້ນມາເຮັດເສົານີ້ແລ້ວ ລະກະຊິເຮັດເອົາດິນຈີ່ມາກໍ່ ເຈົ້າຂອງເປັນຄົນເຮັດເອງ ອ້າຍຄານເປັນຄົນເຮັດເອງ ລະກຽມຄິດວ່າຢາກໄປເຮັດລູກເນາະ ໄປເອົາລູກ ໄປເຮັດລູກຫຼອດແກ້ວຫັ້ນນະ. ດຽວນີ້ກຳລັງຄິດຢູ່ວ່າຊິໄປໄທ ຫຼືວ່າໄປຫວຽດນາມ ແຕ່ວ່າອ້າຍຄານວ່າຈັ່ງໃດກໍໄປໄທ ເພາະວ່າຢູ່ໄທນີ້ເຮົາສະດວກສະບາຍ ຄືໄປອຸດອນ ເຮົາໄປອຸດອນນີ້ ໄປ ໄປ ຂ້ອຍຊິພາໄປ ໄປ. ຄິດໄວ້ແລ້ວ ແຕ່ວ່າບໍ່ໄດ້ຖາມ ຕອນທຳອິດຫັ້ນວ່າຊິໃຫ້ໂຕຍພາໄປ ໄປອຸດອນນີ້ນະ ເພາະວ່າໂຕຍກັບອູຮູ້ສະຖານທີ່. ໄປລົງໄປຢູ່ລຸ່ມ ຮ້ອນ. ໄປ ລົງໄປ. ຈັກຫ້ອງນອນນີ້ທາງເທິງ ຖາມກ່ອນ? ສາມ ທາງເທິງນີ້ສາມ ລຸ່ມໜຶ່ງ. ທາງລຸ່ມໜຶ່ງອີກ. ແມ່ນ ພໍດີເປັນສີ່ຫ້ອງນອນ. ຮ້ອນຄັກ. ເອົາຕໍ່. ທຳອິດວ່າຊິເຮັດໃຫ້ມັນແລ້ວ ໃຫ້ມັນແລ້ວ ແລ້ວບັດນັ້ນມາຊິໄປເອົາລູກ ແຕ່ວ່າປ່ຽນເປົ້າໝາຍເນາະ ຊິໄປ ເອົາລູກກ່ອນ. ປີໜ້ານີ້ປະມານເດືອນ 2 ເດືອນ 3 ຊິໄປເອົາລູກກ່ອນ. ໄດ້ນັດໝໍຫຍັງແດ່ລະ? ນັດລະ? ກໍບໍ່ໄດ້ນັດ ກໍລົມເພິ່ນໄວ້ລະ ຊິໄປເຮັດຢູ່ອຸດອນ ໝໍພິໄຊຢູ່ອຸດອນ ເພາະວ່າຄົນລາວຫັ້ນໄປ ເຂົາເຈົ້ານິຍົມໄປຫາໝໍພິໄຊຫັ້ນ. ງົບເທົ່າໃດລະ? ງົບປະມານ 50 ພັນກີບໜຶ່ງ. 500,000. ປາດໂທ້. 500,000 ແລ້ວກະສົມມຸດວ່າໄປເນາະ ຊິໃຫ້ໂຕຍກັບອູພາໄປກ່ອນ ຕອນທຳອິດເລືອກໄປໄທ ຍ້ອນວ່າມັນ ແມ່ພອຍ ລະວັງ. ໄປຈັກເທື່ອລະ? ຍັງບໍ່ໄດ້ໄປຈັກເທື່ອ. ບໍ່ ເຂົາວ່າໄປເຮັດນະ. ໂອ້ ໄປກະເກືອບ 10 ເທື່ອພຸ້ນແຫຼະ ແຕ່ວ່າທຳອິດຫັ້ນຊິໃຫ້ໂຕຍກັບອູພາໄປກ່ອນ ໄປ ຕໍ່ໄປເຮົາກະຊິຊອກວິທີແບບວ່າເອົາລົດໄປເອງເພື່ອສະດວກສະບາຍ. ເລືອກໄປໄທນີ້ຍ້ອນວ່າເວລາເຮົາໄປເນາະ ເຮົາສາມາດກັບໄດ້ ແລ້ວໝໍນັດອີກ 4-5 ມື້ ເຮົາຈຶ່ງໄປອີກ. ໂອ້ 4-5 ມື້ໄປ 4-5 ມື້ໄປ. ແລ້ວກະອີກປະມານ 3 ມື້ໄປອີກຊີ້ນະ ມັນຈະງ່າຍ ແລ້ວກະຄ່າໃຊ້ຈ່າຍໃນການເດີນທາງມັນຈະໜ້ອຍ. ລົດເກັງກັບລົດຈ່າຍໝົດລະແມ່ນບໍ່ລະ? ແມ່ນ ແລ້ວກະຖ້າໄປຫວຽດນາມເນາະ ເຮົາໃຊ້ງົບໃນການໄປ ຖ້າສອງຄົນໄປກັບກໍປະມານເປັນໝື່ນ 20,000. ແມ່ນ. ແລ້ວເລືອກໄປໄທຫັ້ນດີກ່ອນ ສະດວກສະບາຍ. ແລ້ວຕອນທີ່ແບບວ່າເຮົາຊິໃສ່ໂຕອ່ອນອີ່ຫຍັງຫັ້ນ ເຮົາໄດ້ໄປນອນພຸ້ນອາທິດໜຶ່ງ ແຕ່ວ່າງົບມັນໜ້າຈະຖືກກ່ອນຫວຽດນາມຫັ້ນນາ. ຄິດໄວ້ ເວົ້າໄປກ່ອນ ຄິດວ່າຢາກໄດ້ສອງຄົນ ຖ້າບໍ່ໄດ້ກໍເອົາຄົນໜຶ່ງຊີ້ນະ. ເອົາແຝດເລີຍເນາະ ເອົາແຝດຄຸ້ມຄ່າເນາະ. ແມ່ນ ເພາະວ່າໄປໄທນີ້ມັນໄດ້ຄັດໂຄຣໂມໂຊມ ຄັດອີ່ຫຍັງຕ່າງໆ ເຮົາຈະເລືອກໄດ້ເດ້. ແຕ່ແຝດນີ້ ໂອ້ຍ ຫົວປັ່ນແທ້ເຈົ້າ. ເນາະ. ປັ່ນຫຍຸ້ງເຫຍິງເລີຍ. ຂະໜາດອໍໂຕ້ເນາະ ຊິຕາຍ. ອໍໂຕ້ຄົນດຽວ ເຫັນເພິ່ນຮ້ອງເພງໄກ່ໄດ້ເລີຍເດ້ເນາະ. ໄກ່ ໄກ່ ໄກ່ກໍ ໄກ່ບໍລິໄຕກໍນີ້. ອັນນີ້ນີ້ຈະເປັນຫ້ອງອັນນັ້ນເດ້ນີ້ນະ ຫ້ອງໂຖງ ຫ້ອງໂຖງແຖວນີ້ ໄປນີ້ ມີຫ້ອງນອນຢູ່ຫັ້ນຫ້ອງໜຶ່ງ ຫ້ອງຄົວຢູ່ຫັ້ນຫ້ອງໜຶ່ງ. ແຕ່ວ່າຂັ້ນໄດນີ້ເຮົາຈະບໍ່ຕັນໃດ ເຮົາຊິແຕ່ງ. ບໍ່ຕັນແຫຼະ. ຊິແຕ່ງງາມໆ ເອົາອັນນັ້ນມາໂຊ. ທາງຫຼັງກໍບໍ່ຕັນ ບ່ອນຂັ້ນໄດນີ້ຊິໂຊ ແລ້ວເອົາອັນນັ້ນ ບ່ອນອັນ ຄັນຕັນກໍໄດ້ເປັນຫ້ອງ ສ່ວນຫຼາຍເຂົາເຮັດຫ້ອງນ້ຳກັບຫ້ອງອັນນັ້ນ ຫ້ອງເກັບເຄື່ອງ. ແຕ່ວ່າບໍ່ເຮັດບ່ອນເກັບເຄື່ອງ ຊິເຮັດແບບໂຊເຄື່ອງ ແລ້ວກະໂຕທາງຫຼັງກໍຊິໂຊແບບວ່າເປັນຈອກເປັນອີ່ຫຍັງ ເພາະວ່າມັນໃກ້ກັບເຮືອນ. ເຈົ້າໂຊເຈົ້າກໍເຮັດປະຕູເຂົ້າອັນໜຶ່ງເອີຍ ປະຕູນ້ອຍເຂົ້າໄປ ເພາະລົມຄົນ. ຊິເຮັດເປັນແກ້ວນະ ເຮືອນຈັ່ງຊີ້ນະ ທາງຫຼັງໃຫ້ມັນໂຊຈອກ ອັນນີ້ມັນໂຊເຄື່ອງອີ່ຫຍັງຕ່າງໆ ທີ່ມັນງາມ ບໍ່ປະຖິ້ມນະ. ແລ້ວໂຕນີ້ນະ ຈະເອົາໄມ້ລະແນງໃສ່ ວ້າຍ ສວຍຈັງເລີຍ. ໃສ່ລະເງິນ ໃສ່ລະເງິນ. ແບບເຮັດໄປເທື່ອໜ້ອຍຫັ້ນນະ ປະມານ ຮອດສ່ຳນີ້ເບິດງົບເທົ່າໃດລະ? ຫຼາຍ ຫຼາຍຮ້ອຍ. ຈັກຮ້ອຍ? 200 ປາຍ ເກືອບ. ຂະໜາດເຮັດເອງເລີຍເນາະ. 300 ເຮັດເອງ ເພາະວ່າ ຈົດທຸກອັນຕິ? ແມ່ນ ຄ່າວັດສະດຸຫັ້ນມັນແພງ ຄ່າມືຫັ້ນກັບວັດສະດຸມັນທໍ່ກັນ ແຕ່ວ່າເຮັດເອງ. ຖືວ່າເກັ່ງຫຼາຍເດີຊ່າງເຮົາ ເຖິງຊິຄົດຊິບິດຊິບ້ຽວ ແຕ່ວ່າເຮົາກໍໂບກເອົາ. ເກັ່ງ ເກັ່ງແລ້ວນີ້ນະ ເກັ່ງຫຼາຍແລ້ວ. ໂອ້ຍ ມັນ ອັນນີ້ກໍສ່ຳນີ້ແຫຼະ ເຮັດວ່າມັນຈຶ່ງແປງເອົາ. ອັນນີ້ຊິເຮັດຫ້ອງຫຍັງ? ຫ້ອງໂຊເດ້. ບໍ່ ອັນນັ້ນໃຫ້ແມ່ພອຍຢູ່ອັນນັ້ນ. ແມ່ພອຍຊິຢູ່ນີ້ບໍ່? ແຖວນີ້ຈະເປັນຫ້ອງຂອງນີ້. ເຈົ້າຊິໄປໃສມື້ນີ້? ຊິໄປຄລີນິກ. ອໍ ເອົາ ບໍ່ແມ່ນເຂົານັດກັນມື້ນີ້ນະ? ບໍ່ ບໍ່ທັນລະ ມື້ນີ້ຊິໄປຄລີນິກແຂ້ວ. ຢູ່ໃສ? ຜາຂາວ. ເອົາ ຖ້າອ້າຍຄານຕິ? ບໍ່ ເອົາລົດຈັກໄປ. ນີ້ ອັນນີ້ກໍເປັນຫ້ອງໂຖງມານີ້ ເປັນສາມຫຼ່ຽມແບບນີ້. ອັນນີ້ຈະເປັນຫ້ອງນອນ. ເອີ ນີ້ອັນ ເນາະ ໂຕນີ້ມັນມີແຜ່ນປູເລີຍນະ ໃນນີ້. ແມ່ນ. ສະແດງ ເຂົາເຈົ້າຈະມາແທກນີ້ ເຂົາເຈົ້າຈະມາແທກໃຫ້ເຮົາລຽບຮ້ອຍແລ້ວ ແທກທຸກຢ່າງທຸກຈຸດ ເປັນມຸມນີ້ເທົ່າໃດ ເທົ່າໃດ ເທົ່າໃດ ແລ້ວກໍຈະມີລົດ ເຄນ ເຄນມາຍົກ ຍົກ ຍົກ ຍົກໃສ່. ແຜ່ນເທົ່າໃດສັ່ງເຂົາ? ໂອ້ໂຫ ລວມນີ້ 20 ປາຍ 30 ລ້ານ. ກະແຜ່ນປູນຊື່ໆເນາະ. ກະດີຄືກັນລະ. ມາຍົກໃສ່. ໂຕນີ້ຈະເປັນໄມ້ເສດໄມ້ເຫຼືອນີ້ ບາງອັນກໍໃຊ້ໄດ້ ບາງອັນກໍໃຊ້ບໍ່ໄດ້. ໂອ້ ຍົກລະໄມ້ຄ້ຳນີ້ເດບາດນີ້ ຄ້ຳອີກບາດໜຶ່ງ ບໍ່ໄດ້ຄ້ຳຕິ? ຄ້ຳທາງເທິງບາງຈຸດ ແຕ່ວ່າອາຄານຊິບໍ່ຄ້ຳ. ບໍ່ ຊ່ວງເທນະບໍ່ໄດ້ຄ້ຳເລີຍຕິ? ອັນນີ້ລາວເຮັດໄມ້ຄ້ຳເທຄານເນາະ. ບໍ່ ຊ່ວງເທຫັ້ນຄ້ຳ ຫາກໍເອົາອອກນີ້ນະ. ເອົາ ຄືຄ້ຳວະ ກັນ ກັນຢ້ານມັນລຸຕິ? ຄ້ຳແຕ່ລະຈຸດນີ້ເດ້ ນີ້ ຄານນີ້ເດ້ ຄ້ຳຄານນີ້ເດ້. ເຮົາກໍຊ່າງເຮັດເນາະ. ແລະ ນີ້ ເບິ່ງອຸປະກອນນີ້ ຄົບຄັນ. ຊ່າງ ແລ້ວມີອັນນີ້ອີກເດ້ ເຮັດເປັນປ່ອງອັນນີ້ໄວ້ອີກເດ້ທຸກຄົນ. ຊ່າງເຮັດເວີຍ ເພາະວ່າເຂົາເຈົ້າກໍບໍ່ເຊື່ອໄດ້ວ່າເຮັດຄົນດຽວນະ. ແທ້ ເຂົາເຈົ້າບໍ່ໄດ້ເຊື່ອວ່າເຮັດຄົນດຽວ ເພາະວ່າຢູ່ທາງຂ້າງນີ້ລາວກໍເຄີຍເປັນຊ່າງມາກ່ອນ ກ່ອນທີ່ລາວຊິມາຂາຍອອນລາຍ. ລາວເປັນຊ່າງມາກ່ອນ ລາວຖາມວ່າ ເອົ້າ ອັນ ຕົກລົງຈະເຮັດຄົນດຽວຫວາ? ຕັ້ງແຕ່ຂ້ອຍເປັນຊ່າງມາ ຂ້ອຍກໍບໍ່ເຄີຍເຮັດຄົນດຽວຈັກເທື່ອຫັ້ນນະ ມີແຕ່ແບບເປັນທີມ. ອັນນີ້ຫັ້ນເຮັດເທື່ອລະໜ້ອຍ ເຮັດເທື່ອລະໜ້ອຍລະໄດ້ປະມານນີ້ຊີ້ນະ. ພິລຶກເນາະ. ບໍ່ທຳມະດາ. ປີໜ້າ ປີ 2026 ຫຼື 2027? 2026 ນີ້ຕິ? 2026 ໄປອັນນັ້ນຫວາ? ເຮັດລູກນະ. ເອີ 2026 ປະມານເດືອນ 2 ຫຼືວ່າເດືອນ 3 ໄປເຮັດຢູ່ອຸດອນ. ເພາະວ່າມັນໃກ້ໆ ທຳອິດໃຫ້ໂຕຍກັບອູ້ໄປສົ່ງກ່ອນ ແລ້ວກໍຖາມວິທີແບບວ່າເຮັດໜັງສືລົດ ເອກະສານລົດອີ່ຫຍັງ ແລ້ວກໍຮູ້ສະຖານທີ່ແລ້ວເຮົາຈຶ່ງໄປ. ບໍ່ຍາກດອກ. ງົບປະມານແບບ 500 ແສນ 500 ແສນ. ຍາກແຕ່ງົບຫັ້ນແຫຼະ. ເຮັດແລ້ວຈະມີງົບໄປ ໄປໃສກໍໄດ້ ອໍໂຕ້ກໍມີພາສປອດກໍ. ເອົາອໍໂຕ້ໄປນຳ ແຕ່ວ່າປ້າມັນຍັງບໍ່ມີພາສປອດເທື່ອ. ທຳອິດກໍຊິໄປແລ່ນພາສປອດ ຊ່ວງນີ້ຫັ້ນແມ່ນຊ່ວງທີ່ແບບວ່າກຽມ ໄປເຮັດຊະ ກຽມຜະໜັງມົດລູກ ເພາະວ່າເຂົາເຈົ້າຕ້ອງໄດ້ສັກວັກຊີນອັນນັ້ນອັນນີ້ ແບບວ່າເຮົາຊິສັກແຕ່ພີ້ໄປ ສັກແຕ່ພີ້ໄປ ເວລາເຂົາເຈົ້າຖາມອີ່ຫຍັງໃຫ້ມັນຄົບຫັ້ນນະ ເພາະວ່າໄປພຸ້ນມັນໜ້າຈະ ສັກລະ ແພງ ສັກໄດ້ລະ ຊິເລີ່ມສັກອາທິດໜ້າ. ເອີ ບາດດຽວຕິດໄດ້ແມ່ນເນາະ. ເນາະ ມັນຕ້ອງຕິດຢູ່ແລ້ວ ເພາະ ມີໂອກາດສ່ຽງທີ່ຈະບໍ່ຕິດບໍ່? ບໍ່ມີດອກ. ບໍ່ມີເລີຍ. ເອີ ເພາະວ່າມົດລູກດີ ໝັ້ນໃຈ. ຫັ້ນລະ ປະມານນີ້ເດ້. ລອງເບິ່ງເນາະທຸກຄົນ ອັນນີ້ນີ້ກະຫຍຸ້ງຍາກຢູ່. ສ່ວນຊິແລ້ວເຮືອນ ສ່ວນຊິແລ້ວຊານ ມາຫຍຸ້ງກັບລູກອີກບາດນີ້. ຈັກປີແລ້ວເຈົ້າ? 36 ຖ້າບໍ່ເຮັດປີນີ້ກະ 36 ກະພໍດີ ຄັນວ່າອັນນ່າ 36 ພໍດີເຈົ້າ ພໍດີຂ້ອຍສ່ຳນີ້ ເຈົ້າກະປະມານສ່ຳອີ່ແມ່ຫັ້ນແຫຼະ. ກະພໍດີ ເນາະ ພໍດີໄດ້ຢູ່ ບໍ່ຫຼ້າບໍ່ຊາຍດອກ. 36 ຖ້າເຮົາໄປ 36 ປີໜ້າກໍ 37 ແລ້ວໄດ໋ ສ່ວນຕອນໄປເອົາ 37 37 ເກີດມາກໍ 38 ປີ. 38 ອາຍຸ 48 ປີ ລູກໄດ້ 10 ປີ ຖ້າມັນຕິດໄດ໋ ຖ້າບໍ່ຕິດກໍ ແບບເຮັດໄດ້ຄັ້ງດຽວ. ບໍ່ມີງົບເຮັດຮອບສອງລະ. ບໍ່ມີງົບເຮັດຮອບສອງ ເພາະວ່າຖ້າບໍ່ມີ ຖ້າບໍ່ໄດ້ ແລ້ວກໍແມ່ນເຮັດເຮືອນ ເຮືອນນີ້ກໍຊິຍືດເວລາໄປເນາະ ຈາກ 5 ປີກໍເປັນ 6 ປີ 7 ປີໄປ ຊີ້ນະເນາະ ແມ່ພອຍເນາະ. ຖ້າບໍ່ມີລູກກໍໄດ້ເອົາແມ່ພອຍນີ້ໄດ້ເປັນລູກສາວເນາະ. ນີ້ແມ່ພອຍໃກ້ເອງເນາະ. ເປັນ ແມ່ພອຍກໍເປັນໃຫ້ອີກ. ເປັນ ເພິ່ນຢາກໄປທ່ຽວໄທ ເພິ່ນຢາກທ່ຽວໄທ ທຳອິດຫັ້ນວ່າ ອັນເປັນລູກສາວບໍ່ ບໍ່ເປັນ ພາເຂົາໄປທ່ຽວສວນສະໜຸກເດ້ ກໍເລີຍວ່າ ເອີ ຖ້າບໍ່ແມ່ນລູກກໍຈະບໍ່ພາໄປໄດ້ ບໍ່ໃຫ້ໄປ ເຂົາເປັນລູກກໍໄດ້ ເພິ່ນວ່າ. ກໍເລີຍວ່າຊິໄດ້ໄປ. ກໍເລີຍວ່າຊິໄດ້ໄປ ກໍເລີຍວ່າຢາກເປັນຫັ້ນນະ. ກໍວ່າກັນໄປ. ນາມສະກຸນດຽວກັບໄອ້ຄານຕິ? ບໍ່. ຄົນລະນາມສະກຸນນີ້ ເດັກນ້ອຍນີ້ຍາກກໍ ເວລາຂ້າມໄທ ມັນຕ້ອງເຮັດໃບມອບສິດຈາກພໍ່ແມ່ນະ. ແຕ່ກໍບໍ່ໄດ້ເອົາໄປດອກ. ຄັນເອົາໄປນີ້ຍາກ ຄັນວ່າຍາກແທ້ກໍ ເດັກນ້ອຍບໍ່ຮອດ 18 ປີຜູ້ຍິງນະ ຂ້ອຍເອົາກຸກກິກໄປຍັງບັກຍາກ ຄັນບໍ່ແມ່ນວ່າເຮັດຢູທູບນີ້ເຂົາບໍ່ຂ້າມຊ້ຳ. ກຸກກິກບໍ່ຮອດອະ? ຍັງ. ຍັງເນາະ. ຫາກໍຢູ່ ມ.ປາຍ. ຍາກໆກໍເດັກນ້ອຍຜູ້ຍິງຂ້າມໄທນີ້. ອັນນີ້ກໍຊິຫ້ອງນ້ຳຄືກັນ. ບໍ່ ອັນນີ້ນີ້ເປັນຫ້ອງແບບ ເປັນຫ້ອງໂຖງ. ເອົາ ແລ້ວຫ້ອງນ້ຳທາງລຸ່ມເດ? ຫ້ອງນ້ຳທາງລຸ່ມຊິເອົາມາໃສ່ບ່ອນນີ້. ຕອນນີ້ຊິ ໃສ່ບ່ອນນີ້. ຕອນນີ້ຊິເຮັດຫ້ອງ ເອົາ ແລ້ວອັນນີ້ທໍ່ຫຍັງ? ທໍ່ຕົວເທິງ ກໍບໍ່ຮູ້ວ່າແມ່ນແນວໃດນີ້. ແມ່ນລະ ທໍ່ຕົວເທິງ. ທຳມະດາຫ້ອງນ້ຳກໍຄືຕໍ່ກັນໂອ ແລ່ນທໍ່ຈຶ່ງບໍ່ຍາກ ບໍ່ແມ່ນຫຍັງດອກ ເອົາໄວ້ພຸ້ນກໍໄດ້ຄືກັນ. ແຕ່ວ່າທໍ່ແຖວນັ້ນມີໝົດແລ້ວ. ເອີ ແຖວນັ້ນກໍມີ. ຕົວນັ້ນຊິເຮັດບ່ອນອັນ ບ່ອນແຕ່ງກິນ ອັນນີ້ເຮົາແຕ່ງສະເພາະຕົວທີ່ບໍ່ມີຄວັນ. ຕົວນີ້ກໍຕ້ອງໄດ້ເຮັດແນວເຊື່ອມທໍ່ໄວ້ແລ້ວ. ຈັກລະຊິເຮັດແນວໃດ. ເອີ ມັນຫາກຢູ່ໃນຫົວເຮົາແຫຼະ. ເອີ ຄວາມຄິດ. ໂອ້ ລາວກໍຊ່າງເຮັດເນາະ ເຮັດຄັນດອກຄັນໄດເນາະ. ຂ້ອຍເຮັດເອງນີ້ ຂ້ອຍກໍບໍ່ຮູ້ຈະເຮັດແນວໃດຄືກັນ. ແຕ່ວ່າດຽວນີ້ຂ້ອຍວ່າຂ້ອຍເຮັດເຮືອນເອງໄດ້ກໍ ຕັ້ງແຕ່ເຮັດຮ້ານແລ້ວນະ ສາມາດຈັບລະດັບ ສາມາດເຮັດຫຍັງໄດ້ຄົນດຽວເລີຍ. ໂອ້ ແຕ່ບັດຈັບລະດັບກໍຕ້ອງມີຜູ້ຈັບຊ່ວຍຢູ່ລະ. ເອົ້າ ມັນມີອັນນັ້ນເດ້. ອັນຈັບລະດັບນີ້ເດ້. ຕົວເດີ ເອົາລະດັບນ້ຳ ອັນນັ້ນບໍ່ແມ່ນແຫຼະ. ຢູ່ໃນເຮືອນເພິ່ນມັນມີອັນ ບັນທັດຕິ? ບໍ່ ບໍ່ແມ່ນບັນທັດໃດ ມັນເປັນເລເຊີ. ອໍ ເອີ ໂອ້ ລາວຊື້ຮອດເລເຊີພຸ້ນນະມານະ. ພິລຶກເນາະ. ຊື້ຮອດເລເຊີ ຊື້ໝວກ ຊື້ເຄື່ອງຕັດ ເລເຊີ ເລເຊີຢູ່ນີ້ລະໝວກຫັ້ນ. ເຊີ ເຊີໝວກ ບໍ່ເຊີເສື້ອ. ໂອ້ ໂຊຊິໄດ້ສ່ຳນີ້ບໍ່ແມ່ນທຳມະດາເດີທຸກຄົນເນາະ. ເບິ່ງແຜ່ນອັນນີ້ ຊື້ແຜ່ນອັນນີ້ກໍບໍ່ທຳມະດາເນາະ. 3-4 ແສນ. ແຜ່ນໜຶ່ງນະ. ແຜ່ນໜຶ່ງ. ກວ້າງເທົ່າໃດ ຍາວປານໃດ? 2 ແມັດບໍ? ກໍໂອເຄໄດ້ແລ້ວເນາະ. ເອົາມາເຮັດເສົາ ມາແລ້ວກໍມາຕັດ ເອີ ເອົາມາຕັດເຮັດຄານເຮັດຫຍັງ ມັນຊິນຽນ. ມັນນຽນ ມັນຊິນຽນ ມັນຊິບໍ່ປູດບໍ່ປາດ. ຄັນວ່າແບບງາມນີ້ ອັນໃດມັນກໍງາມ ແຕ່ກໍຖືວ່າຍາກເຕີບວ່າໂຊຊິເຮັດໄດ້ສ່ຳນີ້ແທ້ກໍຍາກສົມຄວນ. ກໍບົກເອົາ ບົກເອົາ ມັນຫາກງາມດອກ. ປະມານນີ້ແຫຼະທຸກຄົນ ໂຕຍກໍຊິອອກໄປນອກຄືລະບາດນີ້. ທຸກຄົນ ຕອນນີ້ນີ້ກະຄິດໆຢູ່ແຫຼະທຸກຄົນ. ກະຕອນນີ້ນີ້ເອື້ອຍຊະນີກະຄິດຢູ່ວ່າອັນນັ້ນ ຊິໄປນັ້ນ ຊິໄປເຮັດລູກທຸກຄົນ ຢູ່ຝັ່ງໄທເນາະ ທາງອຸດອນ. ຜູ້ໃດມີແບບອັນໃດແນະນຳແດ່ກະຊ່ວຍບອກແດ່ເດີທຸກຄົນນະ. ໂຕຍກະຢາກໃຫ້ເອື້ອຍນີມີລູກຄືກັນ ເພາະວ່າລາວກະອາຍຸກະປານນີ້ລະທຸກຄົນເດ້. ຢາກໃຫ້ໄດ້ລູກເນາະ ຖ້າວ່າໄດ້ກະເອົາຝາແຝດເລີຍ ບາດດຽວລະກະຈົບຊີ້ນະ. ບໍ່ຕ້ອງເອົາອີ່ຫຍັງຫຼາຍ. ແຝດກໍເປັນແຝດທຽມນີ້ແຫຼະເນາະ ເຮັດບາດດຽວ ຢູ່ສອງຄົນ. ເອື້ອຍນີໄດ້ຢູ່ດອກ ໜັງທ້ອງລາວໜາຢູ່. ແຕ່ວ່າກໍຄືເອື້ອຍນີເວົ້າແຫຼະ ແລກໆຊິໄປເວົ້າເລື່ອງວ່າຢູ່ຫວຽດ ຫຼືວ່າຢູ່ໄທດີເນາະ. ແຕ່ວ່າທີ່ຈິງບໍລິສັດເຂົາເຈົ້ານີ້ ເຂົາເຈົ້າເຮັດວຽກເນາະ ຢູ່ນຳຢູນິເທວເນາະ ທີ່ວ່າໂຕເຮັດຂົນສົ່ງແຫຼະທຸກຄົນ ເປັນບໍລິສັດດຽວກັນເນາະ ແຕ່ວ່າເປັນເຄືອຂ່າຍມືຖືເນາະ. ກະໂຕຍກໍບໍ່ຮູ້ວ່າເຂົາເຈົ້າຊິມີສິດທິພິເສດບໍ່ ເພາະວ່າອັນນ່າ ເຂົາເຈົ້າເຮັດວຽກກະກັບບໍລິສັດຫວຽດນາມຢູ່ແລ້ວຫັ້ນນະ. ແຕ່ວ່າຄັນວ່າໄປຫວຽດນາມໄດ້ຫຍັງຄັກໆ ແບບສິດທິພິເສດໄດ້ກະຄືຊິດີ ແຕ່ໂຕຍວ່າຄືຊິບໍ່ໄດ້ດອກ. ເຂົາເຈົ້າເລີຍຊິພາກັນໄປເຮັດຢູ່ຝັ່ງໄທເນາະ ແຕ່ວ່າແບບງົບກະຫຼາຍສົມຄວນ. ໂຕຍມີເງິນໂຕຍກະຢາກຊ່ວຍເພິ່ນເດ້ ຢາກຊ່ວຍອ້າຍນີເດ້. ຮອດຍາມນັ້ນນີ້ກະຄືວ່າແຫຼະ ອັນໃດກະເປັນເງິນ ອັນໃດກະເປັນເງິນໝົດເນາະ ໂຕຍກະຢາກຊ່ວຍຄືກັນ. ເບິ່ງຮອດຍາມນັ້ນພຸ້ນແຫຼະ ຄັນວ່າໂຕຍມີໂຕຍກະຊິຊ່ວຍລາວນຳ ຊ່ວຍໄດ້ບໍ່ຫຼາຍກະສ່ຳໃດສ່ຳໜຶ່ງຫັ້ນນະທຸກຄົນ. ແຕ່ຄັນຮອດຍາມນັ້ນຜູ້ໃດຢາກຊ່ວຍກະຊ່ວຍລາວແດ່ກະດີກໍ ຢາກໃຫ້ລາວມີລູກນະ ຂໍໃຫ້ລາວສຳເລັດນຳ ເພາະວ່າມັນອາຍຸຫຼາຍລະ 36 ປີລະ. ຄັນຊິເອົາຊ້າກວ່ານີ້ນີ້ ໂອ້ ໂຕຍວ່າບໍ່ລ່ອນແທ້. ຄັນເອົາສ່ຳນີ້ນີ້ອາດຈະມີໂອກາດເອົາໄດ້ຢູ່ ແຕ່ໂຕຍວ່າບອກເລີຍວ່າ ຄັນວ່າລາວມີລູກສອງຄົນນີ້ ຢ້ານແບບ ຢ້ານໄປວຽກກະໄປໄດ້ບໍ່ເຕັມທີ່ດອກ ຢ້ານສຸດທ້າຍໄດ້ອອກເບາະ ຫຼືຈັ່ງໃດ ຫຼືຄັນເຂົາເຈົ້າພັກໃຫ້ກະດີຫັ້ນນະ ຄັນເຂົາບໍ່ພັກໃຫ້ກະໄດ້ໃຫ້ແມ່ຊ່ວຍນີ້ ໂອ້ ແມ່ກະຄືຊິຫົວປັ່ນ ຄັນວ່າມີລູກສອງຄົນບາດດຽວເດ້. ໂຕຍມີບັກອອໂຕ້ຊື່ກະຍັງຊິຕາຍລະ ແທ້ກໍ ຈົນບໍ່ຄິດວ່າ ໂອ້ຍ ບໍ່ໄຫວລະນະ. ຂະໜາດລູກແບບວ່າອາຍຸປະມານ 5 ປີ 6 ປີນີ້ ອ້າວໄຄເດ້ເນາະ. ລູກ 5 ປີ 6 ປີ ມັນກະພໍແບບເຮັດນັ້ນເຮັດນີ້ໄດ້ຊີ້ນະ ຫຼືວ່າ 4 ປີກະໄດ້ ເອົ້າ ປະມານ 4 ປີກະພໍລະ. ອອໂຕ້ປີປາຍນີ້ເຮົາກະຍັງແບບເຈັບເສັ້ນແຮງລະ ຊິໄປໃສກະໄປບໍ່ໄດ້ ຊິເຮັດຫຍັງກະເຮັດບໍ່ໄດ້ ໃນໄລຍະປະມານ 5 ປີ 6 ປີນີ້ ລຳບາກອີ່ຫຼີເນາະ ມີລູກນີ້ ພາລະເລີຍແຫຼະ. ແຕ່ວ່າກະຢູ່ນຳກັນກະມີຄວາມສຸກໄປເນາະ ໃຄແຕ່ມີຄວາມສຸກນີ້ລະນຳກັນ ເຮົາກະພ້ອມທີ່ຈະເຮັດເພື່ອລູກ ຫານັ້ນຫານີ້ ເຮັດນັ້ນເຮັດນີ້ເພື່ອລູກເນາະ ເຕັມທີ່ກັບຊີວິດ. ຫິວເຂົ້າເດ້ ບາດນີ້ 12 ໂມງລະ. ເຮີ້ຍ ຊີວິດມີແຕ່ກິນກັບໄປ ມີແຕ່ໄປກັບກິນ. ດຽວຊິໄປເລາະຊອກກິນຢູ່ ຊອກຊື້ຫຍັງກິນຢູ່ຕະຫຼາດກ່ອນ. ມາວຽງລະ ຊິໃຫ້ໄປກິນແຕ່ປົ່ນປາກະບໍ່ລ່ອນເດ້ເວີຍ. ແຕ່ວ່າໄປນອນໂຮງໝໍຢູ່ພຸ້ນກະ ໂອ້ຍ ທຸກຄົນເອີຍເນາະ ຄ່າຫ້ອງຄ່າຫຍັງກະບັກແພງ ມື້ໜຶ່ງບໍ່ແມ່ນພັນສອງພັນພຸ້ນຫວາ ຄິດວ່າເດ້ ຄັນຢູ່ໂຮງໝໍເນາະ ຢູ່ໃກ້ຊິດກັບໝໍ ໄດ້ໄປນອນໂຮງໝໍເປັນອາທິດ ປາດໂທ້. ແຕ່ວ່າຄັນວ່າລາວຢູ່ຕອນນັ້ນ ໂຕຍກະຕ້ອງໄປຢ້ຽມລາວເນາະ ໄດ້ໄປຢ້ຽມ ໄດ້ໄປເບິ່ງລາວນຳ. ແຕ່ວ່າແລກໆນີ້ໂຕຍຊິພາລາວໄປ ພາເອື້ອຍນີກັບອ້າຍຄານໄປ ກະໂອເຄຢູ່. ເຕີບໜຶ່ງຢູ່ເນາະທຸກຄົນ. ມີແຕ່ວ່າບາງທີນີ້ໂຕຍຊິແນະນຳເຂົາເຈົ້າເລີຍ ແຕ່ວ່າມັນກະເປືອງເງິນເນາະ ເພາະວ່າເຂົາເຈົ້າບໍ່ຮູ້ເອົາລົດເຂົ້າໄປອີ່ຫຍັງນະ ຕ້ອງໄດ້ເຮັດອີ່ຫຍັງຈັ່ງໃດຫັ້ນນະ. ຢູ່ໃນເມືອງກະວຸ່ນວາຍ ແຂ້ງມັນຄັນຈົນຕາລາຍ. ເຮັດກະເຮັດຢູ່ອຸດອນພຸ້ນກໍທຸກຄົນ. ລຳບາກເລີຍ ບໍ່ມີຂາຕັ້ງກ້ອງນີ້ກະໄດ້. ຊື້ໄຟນີ້ ເອົາໄປແລ້ວລືມເອົາມາ. ມີເຂົ້າແລງ ມື້ນີ້ຊື້ເຂົ້າແລງຟືນກັບເຂົ້າຊອຍມາກິນເນາະ. ພໍດີຮູ້ສຶກຢາກກິນເຂົ້າແລງຟືນ ກະເລີຍວ່າ ຫິວເຂົ້າແດ່ ເອົາເຂົ້າຊອຍນຳເລີຍ. ຂອງແຊບ ຊື້ຢູ່ອັນຂອງລວມທ່າທີ່ນະ. ແມ່ນ ຢູ່ຫັ້ນກະມີເຂົ້າແລງຟືນ ມີແທ້ ກິນໃຫ້ກິນວ່າລະ ກິນຕັ້ງແຕ່ສະໄໝ 6,000 ກີບພຸ້ນ ດຽວນີ້ 25,000. ເອົາຕົ້ນສວຍກັບເກືອນີ້ມາ ບໍ່ ມັນກິນຫຍັງເຫັນ? ຮະ? ກິນມະລາບປະລາບຢູ່ ເຢ້ ກິນ ນ້ຳ. ຂອງແຊບຫຼວງນ້ຳທາທຸກຄົນເອີຍ. ກິນອັນນີ້ກ່ອນ ມີນັ້ນລະຈຶ່ງກິນເຂົ້າແລງຟືນ ບໍ່ຊັ້ນເຈັບທ້ອງເດ້ ເພາະມັນເຜັດທຸກຄົນເອີຍ. ແຊບແບບບໍ່ຕ້ອງປຸງ. ແຕ່ເຂົາເຈົ້າໃຫ້ເຄື່ອງປຸງມານຳຢູ່. ຄືຄົບໝົດ. ຄືຄົບໝົດຊັ້ນເດ. ປຸງກໍໄດ້. ອ່ະ ຊິເດີອັນບ່ວງ. ເຂົາເຮັດຫຍັງພໍ່ ທາງໜ້າຫັ້ນນະ? ທາງໜ້າເຂົາເຮັດຫຍັງ? ບ່ອນຫັ້ນເຂົາເຮັດເຮືອນ. ເຂົາເຮັດເຮືອນ. ເອົາ ເຂົາຂຸດຫຍັງຫຼາຍຊັ້ນນະ? ເຂົາເຮັດໜອງ ຕົ້ມໝໍ້. ບໍ່ເຫັນເຂົາເອົາອັນແປນໄປລັດເຕັມ. ເອົາແປນໄປລັດຫັ້ນລະແມ່ນຊິເຮັດສູດ ເອົາຄູບາໄປນັ່ງ. ໂອ້ ຄືວ່າຊິເຮັດຫຍັງ ຄືວ່າພິລຶກພິໂລ ກະວ່ານັ້ນບໍ່? ໂອ້ ເຮັດພິລຶກໂພດເວີຍ ເຂົາເອີ່ຍນາງນະເຮັດ. ອັນນ່າ ລົດຂົນເຂົາຂຸດຫັ້ນນະ ສອງມືອະ ລົດຈົກເດ້ນະ. ສອງມື ແຕ່ວ່າປະໄອ້ບ່ອນດິນວ່າງສອງບ່ອນນີ້ເຕັມໝົດອະ. ພິລຶກພິໂລແກວ່າ ເທົ່າໃດ 17 ຄູນ 22. ຄືຊິເຮັດເຮືອນມັນແທ້ບໍ່ເນາະ? 8 ຕື້. ເຮືອນນະ? ເອີ. ໂອ້ ລຶກແທ້ວ່າ ແມ່ອິດນີ້. ອີນາງນີ້ ຂອງອີນາງຕິ? ອີນາງ ແມ່ມັນເຮັດເດີ. ເຂົ້າມາກັນທຸກຄົນ. ເຂົ້າແລງຟືນນີ້ ແຕ່ວ່າຕົວປຸງ ເງິນເຂົາຫຼາຍເນາະ. ຄິດວ່າຊິເຮັດໜອງປາ ເອົາອັນໄປຍ່າງ ເອົ້າ ເຮັດບ່ອນຍ່າງດີແທ້ເພິ່ນວ່າ. ພໍ່ກໍບໍ່ຮູ້ວ່າເຮັດແນວນັ້ນ. ເຫັນອິດມາເລົ່າແມ່. ແຊບ. ມັນແຫ້ງ ມາຊິມເຂົ້າແລງຟືນໜ້ອຍໜຶ່ງ ເຂົ້າແລງຟືນ ບໍ່ກິນກໍພັດຄຶດຮອດກ່ອນໄດ໋ ໄປກິນມັນກ່ອນ. ແຕ່ກໍເປັນຕາເຈັບທ້ອງເດ້ ຄັນກິນອັນນີ້ເລີຍ. ໄວ້ເຈີກັນຄລິບໜ້າທຸກຄົນ ສະບາຍດີ.